ຕົວນີ້ໜີບແຂງໄວ້ ເຮັດໃຫ້ບໍ່ທັນຕາຍນະ. ສະບາຍດີທຸກຄົນ ມາພົບກັບຊ່ອງ ພາທຸກຄົນໄປເບິ່ງບັນຍາກາດກັນວ່າມັນເປັນຈັ່ງໃດເນາະ. ຖ້າໄປສວຍອາດຈະບໍ່ເຫັນນົກ ເພາະຕອນເຊົ້ານີ້ນົກມັນຈະອອກມາຫາຢູ່ຫາກິນແລ້ວເພິ່ນ. ເຮົາຈະໄປນຳຜູ້ຊ່ຽວຊານນີ້ ໄປນຳຜູ້ນີ້ເນາະ ເພິ່ນເປັນຜູ້ທີ່ຊ່ຽວຊານໃນການຈັບນົກເນາະ. ໄປເບິ່ງນຳກັນທຸກຄົນ. ອັນນີ້ຕອນເຊົ້າໆເດີທຸກຄົນເດີ. ອັນນີ້ເພິ່ນມີການເອົາອຸປະກອນ ອຸປະກອນ. ຕັດໄມ້ກ່ອນ. ຢູ່ແຄມທາງເນາະ ຈະເປັນພູຜາປ່າດົງ ຕົວນີ້ເປັນພູເຂົາ ນີ້ເປັນພູເຂົາເບິດ. ຕົວນີ້ແມ່ນເພິ່ນກຽມອຸປະກອນ ເພິ່ນເອົາໄມ້ສຸກ ຕັດໄມ້ແລ້ວກໍສຸກລົງ ເພື່ອໃຫ້ຈັບນົກ. ເອົາຫຍັງຕາມນະ? ເມົາ ຕົວເມົາ ແມງເມົາ. ເມົາແທ້ຫວາ? ແທ້ ເມົາຝົນແລ້ວ. ໂອ້ ເອົາແມງເມົາ ເອົາແມງເມົາຕາມເນາະ. ແມງເມົາຍັງບໍ່ຕາຍເດີ ຍັງບິນຢູ່. ຕ້ອງໄດ້ໃສ່ໄລ ມີໄລເກາະ. ອໍ ນີ້ ນີ້ແລ້ວໄປດ່ານໜຶ່ງ. ອັນນີ້ແມງເມົາກຳລັງບິນຢູ່. ແມງເມົາຕົວນີ້ບໍ່ຕາຍເດີ ມັນຍັງບິນເພື່ອໃຫ້ເຫັນນົກມາ ແລ້ວກະມັນຈະເຂົ້າມາລົງຫັ້ນ ແລ້ວກະຖືກເນາະ. ດຽວເຮົາຈັ່ງໃດເຮົາຈັ່ງມາຢາມ. ເຮົາໄດ້ດ່ານໜຶ່ງແລ້ວ ຕໍ່ໄປໄປດ່ານໃໝ່. ຕອນນີ້ກະ 5 ໂມງກວ່າ 5 ໂມງເຊົ້າ 5 ໂມງເຊົ້າ ມັນຍັງບໍ່ທັນແຈ້ງຫຼາຍປານໃດ ຍັງມືດຢູ່. ຕອນນີ້ເຮົາຂຶ້ນພູ ນີ້ວິທີການຂອງເພິ່ນ. ເອົາ ຄືໃສ່ຢູ່ຫ້ວຍບໍ່ແມ່ນເນາະ? ແມ່ນແລ້ວ. ສ່ວນຫຼາຍນົກຫຍັງເຄີຍຖືກນີ້? ນົກຫຍັງ? ນົກສັງ. ແມງເມົານີ້ເອົາມາຄືນນີ້ບໍ່? ບໍ່ ເອົາແຕ່ມື້ວານ. ມັນບໍ່ຕາຍຕິ? ຕາຍ ມີແຕ່ນີ້. ອັນນີ້ແມງເມົາ ແມງເມົາໃສ່ກຸ ໃສ່ກະປ໋ອງໄວ້ ໃສ່ທູບໄວ້. ນີ້ ນີ້ ຕ້ອງມີປີກເນາະ. ແມງເມົາປີກບໍ່ຫຼົ່ນເວີຍ. ສອງມື້ແລ້ວ. ເອົ້າ ບໍ່ຕາຍເດ້. ວິທີການໃສ່ ມັນຈະຫັນ ມັນຈະເປັນຢ່າງນີ້. ແມງເມົາຕາມ. ໂອ້ ຫາເບິ່ງໄດ້ຍາກເດີທຸກຄົນເດີ. ເອີ້ນວ່າລອງເນາະ. ໂອ້ ຈັກບ່ອນອື່ນເຂົາຊິຮ້ອງແບບໃດເນາະ. ມັນຈະເປັນເວລານົກມາ ມັນຈະງັບລົງເລີຍ ໜີບໄວ້ ເອີ້ນວ່າແຮ້ວ ໃສ່ແຮ້ວ. ແຮ້ວໄປດ່ານທີສອງ. ອາກາດ ໂອ້ ແມງກະເບືອກ. ອັນນີ້ເປັນເນີນພູເນີນເຂົາເລີຍເດີທຸກຄົນເດີ ເປັນເນີນສູງໆ ບ່ອນເຂົາເຮັດໄຮ່ເຮັດສວນແຕ່ເກົ່າເນາະ. ເພິ່ນເຮັດນີ້ ສະຖານທີ່ເພິ່ນເຮັດ 100% ແລ້ວ ຄັນນົກມານະ. ໂອ້ ນີ້ເພິ່ນຊຳນານແລ້ວເນາະ ເລື່ອງການເຮັດອັນນີ້ ຖືວ່າຫາກະເຫັນໄດ໋ນີ້. ອາຈານເຮົາກໍມາສຸບໃສ່ປາຍໄມ້ທີ່ເຮົາຕັດໄວ້ ແບບງ່າຍໆເນາະ ບໍ່ໄດ້ເຮັດຫຍັງຍາກ ງ່າຍໆເດ້. ໂອ້ ນີ້ ອັນນີ້ມັນຈະບິນປຸບໆ ປຸບໆ ຢູ່ເດີທຸກຄົນນະ ມັນຈະປີກມັນຕິງຢູ່. ນົກມາມັນກະລັນ ມາສັບອັນນີ້ກະ ມັນກະລັນ ເພາະວ່າເກາະໃສ່ເບົາໆ. ອັນນີ້ແມງເມົາທີ່ເຮົາເກັບມາເນາະ ຢູ່ໃນນີ້. ນີ້ ໂອເຄ ໂອ້ ໄປແລ້ວໂຕໜຶ່ງ. ມັນອ່ອຍ ອ່ອຍນົກ. ເປັນອາຫານໜຶ່ງທີ່ນົກນີ້ມັກສຸດເລີຍເນາະ ອາກາ ແມງເມົາ. ເອົາແມງວີໄດ້ບໍ່? ບໍ່ໄດ້ ບໍ່ໄດ້. ມັນໃຫຍ່ຫວາ? ນົກນີ້ສ່ວນຫຼາຍມັນ ອໍ ອັນນັ້ນມັນມີລັອກມັນບໍ່? ເຮົາຈະລັອກມັນ ລັອກນ້ອຍໆເນາະ. ສຽບໜີບໄວ້ເລີຍ. ຖືວ່າສາມາດແໜ້ນໜາດີເນາະ ບໍ່ອອກເນາະ. ອໍ ນົກໃຫຍ່ນີ້ບໍ່ໄດ້ບໍ່? ນົກກິບ. ແจ๋ວ. ອັນນີ້ເຮົາໃສ່ປະມານຈັກດາງ? ປະມານ 10 20 ໜຶ່ງນີ້ແຫຼະ. 10 ປາຍ. 10. ໂອ້ ອັນນີ້ຄືຕົ້ນເລົາເນາະທຸກຄົນເນາະ. ນີ້ກໍເລົາ ຕົ້ນໄມ້ຕົວນີ້ ສາມາດກິນໄດ້ເດີ ຕົ້ນອັນນີ້ເນາະ. ຖ້າໃຜກິນຍອດມັນນະ ຍອດອ່ອນໆມັນ ເອົາມາປອກມາແລ້ວກໍມາຈ້ຳແຈ່ວເນາະ ຕົວນີ້ເນາະ. ເດ້ ອໍ ປ່າເລົາເນາະ ຊື່ວ່າຕົ້ນເລົາ. ຍອດອ່ອນໆ ມັນຈະເຮັດລົດຊາດອອກແບບຫວານໆເນາະ ຫວານໆໜ້ອຍໜຶ່ງ ແລ້ວກໍອ່ອນໆ ແບບກິນກັບເຂົ້າກໍໄດ້ ກິນກັບອີ່ຫຍັງກໍໄດ້ເນາະ. ຈ້ຳແຈ່ວເນາະ. ຈ້ຳແຈ່ວ. ອໍ ຈ້ຳແຈ່ວກໍໄດ້ ຕົ້ນອັນນີ້ ຖືວ່າເປັນຕົ້ນໜຶ່ງທີ່ເວລາເຮົາເຂົ້າປ່າ. ຕອນນີ້ເຮົາຍ່າງຂຶ້ນມາເທິງ ເຮົາຈະເຫັນຖຽງ ຖຽງສວນ ຖຽງໄຮ່ເຂົາເຈົ້າ. ໂອ້ ມີທຳມະຊາດ. ຕອນນີ້ເຮົາຢູ່ຂຶ້ນມາສູງ ສູງເຕີບທຸກຄົນ. ໂອ້ ໂອ້ ອັນນີ້ຄືທຳມະຊາດວິວ ເປັນເນີນພູ ເປັນພູເລີຍເນາະ. ໂອ້ ຖືວ່າບັນຍາກາດ ອາກາດດີ ດີຫຼາຍ ດີຫຼາຍ ເຢັນສົດຊື່ນເລີຍເນາະ ໝອກເຕັມເລີຍ. ຂາວນັ້ນແມ່ນໝອກເດີ. ນາ ຖຽງສວນ ຖຽງໄຮ່ເພິ່ນ ຖຽງນີ້ຈະຢູ່ເທິງພູເລີຍ. ເຮົາມາພັກຢູ່ນີ້ເພື່ອວ່າເຮົາຈະໄປຢາມຫຼາຍລອບເນາະ ເພື່ອວ່າໃຫ້ນົກມັນເຂົ້າໄປຈັບ ແລະ ຖືກແລ້ວ ຢ່າງເຮົາກໍໄປຢາມເບິ່ງເນາະ. ມາພັກຢູ່ຖຽງນີ້ກ່ອນ. ນີ້ຄືບັນຍາກາດຢູ່ຖຽງ ຖຽງເພິ່ນປຸກໄວ້ໃນຊ່ວງທີ່ເພິ່ນເຮັດໄຮ່ເຮັດສວນ ທຳມະຊາດ. ຫຼັງຈາກເຮົາໃສ່ຮຽບຮ້ອຍແລ້ວ ຕອນນີ້ເຮົາຊິໄປຢາມວ່າມີນົກຖືກບໍ່ເນາະ. ຕອນນີ້ເຮົາກຳລັງຊິໄປຢາມເບິ່ງ ຕິດຕາມເບິ່ງນຳກັນເດີທຸກຄົນ. ວ່າລຸ້ນເບິ່ງວ່າມື້ນີ້ເຮົາໂຊກໝານບໍ່ ຊິໄດ້ນົກຈັກໂຕ ໃນການໃສ່ລອງ ເພາະວ່າເຮົາໃສ່ລຽບຮ້ອຍໄປແລ້ວ ປະມານ 10 ກວ່າ ຫຼືວ່າ 20 ດາງນີ້ລະ ໄດ້ບໍ່? ໄປເບິ່ງຄືກັນ ເພິ່ນວ່າຖືກລະ ໃສ ໂອ້ ທຸກຄົນ ນີ້ ຕອນນີ້ເຮົາມາເບິ່ງນຳກັນ ມາເບິ່ງນຳກັນ ໂອ້ ມາເບິ່ງນຳກັນ ຜົນງານທີ່ເຮົາໃສ່ມາ ຖືກໄປແລ້ວໂຕໜຶ່ງທຸກຄົນ ໂອ້ໂຫ ນີ້ໆ ໄດ້ໄປແລ້ວເປັນນົກນ້ອຍເນາະ ນີ້ ຖືວ່າລັ່ນໄປຢາມມາໄດ້ໂຕໜຶ່ງລະ ດຽວເຮົາກໍຕາມຕໍ່ເລີຍເນາະ ດຽວໃສ່ຕໍ່ເລີຍ ໂອ້ ໝານ ນີ້ ນີ້ທຸກຄົນ ນີ້ ຖືວ່າຢາມມາ ເຮົາໃສ່ບໍ່ດົນທຸກຄົນ ໃສ່ໄປ ແລ້ວກໍຢາມໄປເນາະ ໄດ້ນົກໂຕໜຶ່ງລຽບຮ້ອຍ ນົກຫຍັງນີ້ຊື່ນີ້? ບໍ່ຮູ້ຊື່ເນາະ ນົກກະຈິບ ນົກກໍບໍ່ໃຫຍ່ປານໃດທຸກຄົນ ຕອນນີ້ ດຽວນີ້ເພິ່ນໃສ່ຕໍ່ອີກ ນີ້ ຖືວ່າໄດ້ໂຕໜຶ່ງໄປລະລຽບຮ້ອຍ ເອົາແລ້ວ ເສືອໄດ້ອີກແລ້ວ ໄດ້ອີກແລ້ວ ຖືວ່າລັ່ນໄປອີກແລ້ວຫຼັງໜຶ່ງ ໂອ້ ໂຕນີ້ໜີບໂຕເລີຍໂຕນີ້ ນີ້ໆ ສອງໂຕແລ້ວທີ່ເຮົາໃສ່ມາ ໂອ້ ຖືວ່າແນ່ນອນຫຼາຍເນາະໂຕນີ້ ໂອ້ ອັນນີ້ຄືວິທີການ ນົກກໍບໍ່ໃຫຍ່ ແຕ່ວ່ານົກນ້ອຍ ອ້າວ ນີ້ໆ ນີ້ນົກກະຈິບ ນົກກະຈິບ ນົກກະຈິບ ໂອ້ ນີ້ ດຽວຈັບໂຊກ່ອນ ໂຕທີສອງທຸກຄົນ ນີ້ ໂຕ ຫາຕິດຕາມຕໍ່ໄປ ວ່າຊ່ວງຢາມໄປເລື້ອຍໆ ຍ່າງໄປ ເບິ່ງກ່ອນ ເບິ່ງກ່ອນ ໂຕນີ້ເດ້ ເປັນຈັ່ງໃດ ຕິດຕາມເບິ່ງກ່ອນ ໝານບໍ່ໂຕນີ້ ຢູ່ໃສແລ້ວ ເພິ່ນໃສ່ ໂອ້ ເອົາອີກແລ້ວທຸກຄົນ ຖືວ່າແຕ່ລະຫຼັງນີ້ແນ່ນອນເດ້ທຸກຄົນເດີ ຖືກເບິດເດ້ ວ້າວ ນີ້ໆໆໆ ໂຕນີ້ກໍໄດ້ອີກແລ້ວນີ້ ໂຕທີສາມແລ້ວນີ້ ໂອ້ ໂຕນີ້ໂຕນ້ອຍນະທຸກຄົນ ສຸດຍອດບໍ່? ໂອ້ ແນ່ນອນຫຼາຍ ແນ່ນອນຫຼາຍ ໂຕນີ້ກໍໃຫ້ແລ້ວ ໂຕທີສາມ ອໍ ຖືກໃຈ ໝານໆໆ ດຽວໄປອີກ ເລາະເບິ່ງອີກ ເອົາແລ້ວທຸກຄົນ ໄດ້ອີກແລ້ວນີ້ ຍັງບໍ່ຕາຍເລີຍນີ້ ເອີ ໂຕນີ້ຍັງບໍ່ຕາຍ ໂຕນີ້ ປົດອອກເລີຍ ຍັງໄດ້ເລີຍ ນີ້ໄງ ເອີ ເຮີ້ຍ ຕາຍ ໂອ້ ນີ້ຍັງບໍ່ຕາຍທຸກຄົນ ເອີ ຈັບສອງເບື້ອງ ນີ້ ໂຕນີ້ໜີບແຂ້ງໄວ້ ເຮັດໃຫ້ບໍ່ທັນຕາຍເນາະ ໂອ້ ນີ້ໆໆໆ ຖືວ່າໄດ້ແລ້ວ ໂຕທີສີ່ແລ້ວທຸກຄົນ ຢາມມາ ນົກນີ້ກໍຮ້ອງ ເຈັດໆ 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 ເນາະ ໂອ້ໂຫ ນົກສີສາງ ນົກຫຍັງເກາະ? ນົກສີສາງ ຮະ? ນົກສີສາງ ສີສາງ ເອີ ນົກສີສາງຄາງແດງ ໂອ້ ນົກສີສາງຄາງແດງເພິ່ນວ່າ ມີຊື່ນະ ໃຫຍ່ຢູ່ ເອົ້າ ດຽວຈະຢາມໄປເລື້ອຍໆເນາະ ເພາະວ່າຕອນນີ້ເຮົາໃສ່ແລ້ວລຽບຮ້ອຍ ເຮົາກໍເລາະຢາມໆໄປ ມັນມີນົກເອີຍ ຖືກຄູ່ຫຼັງລົງມານະ ໂອ້ ເພິ່ນວ່ານົກຊ່ວງນີ້ມັນບໍ່ມີຫຼາຍເດ້ ມີໂຄງການຈັບຫຼາຍເລີຍເຮັດໃຫ້ມັນບໍ່ມີຫຼາຍ ມັນບໍ່ຖືກທຸກດາງ ຖ້ານົກຫຼາຍນີ້ຖືກທຸກດາງເນາະ ໂອ້ ແນ່ນອນຫຼາຍນີ້ ໄປຕິດຕາມເບິ່ງນຳກັນທຸກຄົນ ວ່າເຮົາຊິໄດ້ນົກໃຫຍ່ບໍ່ ຊິໄດ້ນົກຈັກໂຕມື້ນີ້ ເບິ່ງຜົນງານຂອງເຮົາເຮັດເນາະ ພາລະກິດຂອງເຮົາທີ່ຈະໄດ້ສຳເລັດ ວ່າມັນຊິໝານຈັກໂຕ ຊິໄດ້ຈັກໂຕ ວ່າຊັ້ນຊະ. ເພາະວ່າຊ່ວງນີ້ຊ່ວງຍັງເຊົ້າຢູ່ ຍັງບໍ່ມືດ. ໂອ້ ໂຕນີ້ແມງຫາຍເນາະ ມັນມາກິນໄປໄດ້. ນີ້ຄືຜົນງານໃນການໃສ່ລອງເນາະ ລອງຕິ ເດ້ ຕອນນີ້ ເອີ້ນວ່າມື້ນີ້ໃນການພາລະກິດ ກັບພາລະກິດໃນການໃສ່ລອງຂອງພວກເຮົາ ນີ້ ນົກທີ່ເຮົາໄດ້ມາເນາະ ໂອເຄ ຖືວ່າການໃສ່ລອງຂອງພວກເຮົາ ຫຼືວ່າພາລະກິດນີ້ຈົບພຽງເທົ່ານີ້ທຸກຄົນ. ມີໂອກາດໜ້າເຮົາຈະພາທຸກຄົນໄປຫາ ຫຼືວ່າພາລະກິດຕໍ່ໄປວ່າຈະເຮັດຫຍັງຕໍ່ ແລ້ວເຮົາຈະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງອີກໃນຄັ້ງຕໍ່ໄປເນາະ. ຖືວ່າຄລິບນີ້ຈົບເທົ່ານີ້ ເຈີກັນຄລິບໜ້າທຸກຄົນ ບາຍບາຍ.